ກາບສະຫວັດດີ ແລະ ສະບາຍດີເນາະທຸກຄົນເນາະ. ມື້ນີ້ເຮົາມາເຮືອນນ້ອງດອນຄືເກົ່າເນາະທຸກຄົນ, ມາຢ້ຽມນ້ອງເພິ່ນເນາະ. ເຮົາຊື້ໝາກກະໂພດເນາະທຸກຄົນເນາະ, ຊື້ໝາກກະໂພດມາຕ້ອນແມ່ຕູ້ ແລະກະນ້ອງເພິ່ນເນາະທຸກຄົນ. ບໍ່ຮູ້ວ່າອັນແມ່ຕູ້ເພິ່ນຢູ່ຫຼືບໍ່, ແຕ່ນ້ອງເພິ່ນຢູ່ເນາະທຸກຄົນເນາະ. ແມ່ຕູ້ຢູ່ບໍ່? ມິດເນາະທຸກຄົນເນາະ. ໄປຮັບຊົມກັນເລີຍ. ໂອ້ ຢູ່ເນາະ. ໂອ້ ຢູ່ ສະບາຍດີ ສະບາຍດີ ສະບາຍດີເນາະ. ໂອ້ ຢູ່ຄືເກົ່າເນາະທຸກຄົນ. ນີ້ຊື້ໝາກກະໂພດມາຝາກນີ້ ຕົ້ມແລ້ວແຫຼະ. ເປັນໄດແມ່ເຖົ້າ? ປະຕິໂທ ປະຕິໂທ ເຈັບຫົວເຂົ່າເນາະທຸກຄົນເນາະ. ໂອ້ຍ ໂອ້ ໂດຍ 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 ນອນກໍບໍ່ມ່ວນ ພິກພຸ້ນພິກພີ້. ໂດຍ ເຈົ້າກໍເຮັດເປັນຢູ່ບໍ່ແມ່ຕູ້? ເປັນແຫຼະ ເຮົາກໍຕຳເຮົາອັນນັ້ນ. ເຂົາເຮັດໄປໄດ້ ເຂົາຫໍ່ກັບໝາກກະໂພດເນາະ. ກໍຊອຍ ຊອຍ ຊອຍ. ໂອ້ ທຸກຄົນເອີຍ ເຮົາມາຢ້ຽມເພິ່ນຄືເກົ່າມື້ນີ້ເນາະ, ທັງນ້ອງດອນເພິ່ນ ຈັກໜ່ອຍເພິ່ນມາເນາະທຸກຄົນ, ເພິ່ນຍັງໄປທຸລະນິດໜ້ອຍເນາະ. ເປັນໄດ້ກິນເຂົ້າເພນແລ້ວ? ນີ້ແຫຼະ ຍັງແຫຼະ ເຂົ້າເພນກິນແຕ່ເຊົ້າພຸ້ນແຫຼະ. ໂອ້ ເຈົ້າຫັ້ນກິນແຕ່ເຊົ້າພຸ້ນ. ໄດ້ຫຍັງກິນຕອນເຊົ້າ? ກິນປີ້ງໄກ່ ປີ້ງໄກ່ ກິນປີ້ງໄກ່ ກິນສົ້ມຜັກ. ໂອ້ ເຂົາໃຫ້ ໂດຍ ແລ້ວກໍມາເຮັດ ລະກຳເຂົາໃຫ້ ແລ້ວກໍມາເຮັດຢາວ. ປີ້ງໄກ່ເຂົາໃຫ້? ບໍ່ ປີ້ງໄກ່ ໄກ່ຕາຍແລ້ວ ໄກ່ເຫງົາ. ກິນແຕ່ໄກ່ຕາຍຂອງເຂົາເຈົ້າ. ເອີ ກິນແຕ່ ໂອ້ ທຸກຄົນເອີຍ ຈັກເປັນແນວໃດເນາະ. ຈັກແຫຼະ ກິນ ຖ້າກິນ. ເອົາ ສະບາຍດີນ້ອງດອນ ສະບາຍດີແມ່ຕູ້. ສະບາຍດີ. ໂອ້ ສະບາຍດີນ້ອງດອນ ນົບມືແດ່. ສະບາຍດີ. ໂອ້ ເປັນໃດມື້ນີ້ຫັ້ນ ມາແລ້ວບໍ່ແຕ່ໂຮງຮຽນຫະ? ບໍ່ໄດ້ໄປ ບໍ່ໄດ້ໄປເດ້. ຄືວ່າບໍ່ໄດ້ໄປ ເປັນໃດ? ບໍ່ໄດ້ໄປ. ແມ່ຕູ້ປວດຫົວເຂົ່າແລ້ວບໍ່ໄດ້ໄປ. ໂອ້ ປວດແຮງບໍ່ແມ່ເຖົ້າ? ປວດແຮງເດ້ ມັນບີບໃຫ້. ໂອ້ ທຸກຄົນເອີຍ ນອນພິກພຸ້ນພິກພີ້ ມັນກັດມັນແຫນ. ແມ່ຕູ້ເພິ່ນບໍ່ສະບາຍເນາະ ຫຼືວ່າເຈັບຫົວເຂົ່າ ແລະໃຫ້ນ້ອງດອນບີບໃຫ້ ນ້ອງດອນຈະບໍ່ໄດ້ໄປໂຮງຮຽນເນາະທຸກຄົນເນາະ. ເຈັບອີ່ຫຼີ ເພິ່ນຈະບໍ່ໄດ້ໄປ. ເຈັບແຮງຕິ? ໂອ້ຍ ເຈັບ ມັນ ຄັນເຈັບເບື້ອງນີ້ແຫຼະແມ່ນບໍ່ໄດ້ຍ່າງໄປທາງໃດ. ອໍ ບໍ່ມີຢານວດບໍ່ແມ່ຕູ້? ບໍ່ ຢານວດກໍຍັງຕິດອັນນັ້ນຫັ້ນແຫຼະ. ຄັນເຮົາຍ່າງແລ້ວມັນດັງກຶກກັກກຶກກັກນຳຫົວເຂົ່າ. ຫົວເຂົ່າຫັ້ນໃດ? ຄືມັນຢາກຫຼົ່ນ. ອໍ ໂດຍ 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 ໂດຍ. ໂອ້ຍ ຄັນເຈັບ ມາເຈັບເບື້ອງນີ້ແລ້ວແມ່ນບໍ່ໄດ້ໄປທາງໃດ ຊ່າງບໍ່ໄດ້ກິນ ຊ່າງບໍ່ໄດ້ໄປຫາຂຸດຫາເຂຍແຫຼະ. ມັນປວດຂຶ້ນແລ້ວເນາະແມ່ເຖົ້າເນາະ. ປວດຂຶ້ນພີ້ຂຶ້ນພີ້. ຊ່າງວ່າເປັນຄົນເຈັບຫົວເຂົ່າ. ເຈົ້າເຈັບແຕ່ດົນແລ້ວບໍ່ນີ້ ຫຼືວ່າກຳລັງເຈັບ? ແຕ່ເຫິງແລ້ວ ແຕ່ເຫິງແລ້ວ ແຕ່ເຫິງແລ້ວ. ໂອ້ ເຈັບມັນ ທຸກຄົນ ແຕ່ກີ້ມັນບໍ່ໄດ້ປວດ ແຄ່ໄດ້ເຈັບຊື່ໆ ເຈັບ ອັນນີ້ມັນປວດແລ້ວມັນກັດດຶດ ດຶດ ດຶດ. ນ້ອງດອນເລີຍບໍ່ໄດ້ໄປມື້ນີ້ເນາະ. ມື້ວານນີ້ໄປບໍ່ນ້ອງດອນ? ໄປ. ເອີ ວັນຫຍັງມື້ນີ້ ວັນຫຍັງ? ເອົ້າ ຢາກຖາມນັກຮຽນແດ່ທຸກຄົນ. ວັນສຸກ ວັນສຸກ ວັນທີເທົ່າໃດ? ເອົ້າ ທຸກຄົນບໍ່ຮູ້. ວັນທີ 21 ວັນທີ 21 ເນາະ. ໂອ້ ໂດຍ ໂດຍ ໂດຍ. ເປັນໃດນ້ອງດອນ ອັນ ມື້ວານນີ້ໄປໂຮງຮຽນຖືຢູ່ບໍ່ເສື້ອຂາວຫະ? ຖື ກັບສິ້ນຫະ? ຖື. ນຸ່ງຖືຢູ່ເນາະ. ຖື ພໍດີຄັກຢູ່ບໍ່? ພໍດີ ພໍດີເນາະທຸກຄົນເນາະ. ຄືອັນທາງ FC ແງ່ໆໄປ ຝາກເງິນມາຫາເນາະ ມື້ນັ້ນເນາະ ບ່າວສັນຍາກໍອັບເດດອັນເລັກໆນ້ອຍໆເນາະທຸກຄົນເນາະ ເພາະວ່າເອົາລົງຄລິບໄປແດ່ເນາະ ເອົາລົງກີ້ນີ້ເນາະທຸກຄົນ. ກະຢາກໃຫ້ FC ໄດ້ເບິ່ງນຳກັນ ຖືວ່າຮອດມືແມ່ຕູ້ແລ້ວເນາະທຸກຄົນ ແລ້ວກະມືນ້ອງດອນເນາະ. ເຮົາໄປຊື້ຂອງເປັນທີ່ຮຽບຮ້ອຍແລ້ວມື້ນັ້ນເນາະ. ໂອ້ຍ ທີ່ເຫຼືອກໍໃຫ້ແມ່ຕູ້ເກັບໄວ້ໃຊ້ຄ່າຟືນຄ່າໄຟ. ຫຼາຍປານໃດຄ່າໄຟແຕ່ລະເດືອນແມ່ຕູ້? ລາງເທື່ອ 20 ປາຍ ລາງເທື່ອ 17 ໂອ້ 18 ບັດຂຶ້ນບັດລົງ ບັດຂຶ້ນບັດລົງ ບັດລົງເນາະ. ບາງທີກໍ 20 ປາຍ ບາງທີກໍ 10 ປາຍເນາະ. ໂດຍ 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 ທຸກຄົນເນາະ. ນ້ອງດອນກໍຕັ້ງໃຈຮຽນເດີນ້ອງດອນເດີ. ແຕ່ວ່າມື້ໃດແມ່ເຖົ້າ ຫຼືວ່າແມ່ຕູ້ເຈັບກໍບໍ່ຕ້ອງໄປໂຮງຮຽນ. ເບິ່ງເພິ່ນຫັ້ນແຫຼະ ໃຜຊິເບິ່ງຄັນເຈົ້າບໍ່ເບິ່ງເນາະທຸກຄົນ. ທັງແມ່ຕູ້ເພິ່ນນີ້ກໍເຈັບຫົວເຂົ່າ ຍ່າງກະດັງກອກແກກກອກແກກບໍ່ແມ່ເຖົ້າ? ມັນດັງກຶກກັກກຶກກັກ. ໂອ້ ຄືມັນບໍ່ໄດ້ຕໍ່ໄປ ຄືມັນບໍ່ໄດ້ຕໍ່ນີ້. ເຈົ້າບໍ່ທາຢານວດຫັ້ນ ອັນແຖວ ໂອ້ ຈົນມັນ ຫົວເຂົ່າ ຮີດຢູ່ໝົດຄືນ ຮີດ ຮີດຢູ່ໝົດຄືນ. ເຮົາວ່າບໍ່ເຫັນມັນດີ. ໂດຍ ໂດຍ ໂດຍ. ປວດແຮງບໍ່ແມ່ເຖົ້າແຕ່ລະມື້ຫະ? ປວດແຮງໃດ ປວດແຮງເນາະ. ທາງນີ້ເຮົາລຸກມື້ເຊົ້າ ກໍຍໍຫົວເຂົ່າກໍບໍ່ຂຶ້ນ ລອງຄົມອັນນັ້ນ ມື້ນັ້ນແຫຼະລຸກ ລຸກປຸກຍຸບຍາ. ໂອ້ ໂດຍ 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 ລົງພຸບຍຸບຫຍ້າລູກກໍໄດ້ ເຈັບ. ນ້ອງດອນມື້ນີ້ ໂອ້ຍ ພີ່ນ້ອງເອີຍ ໜ້າຮັກອີ່ຫຼີເນາະ ເພິ່ນໆຢູ່. ເອົາ ເຂົ້າມາທັກທາຍທຸກຄົນເນາະ ເຂົ້າມາເປັນກຳລັງໃຈນ້ອງເພິ່ນເນາະ ເພາະວ່າເພິ່ນຢູ່ກັບແມ່ຕູ້ສອງຄົນທຸກຄົນເອີຍ. ນ້ອງດອນກິນແລ້ວບໍ່ເຂົ້າຕອນເພນນີ້? ຍັງ. ຍັງ. ຊິກິນຫຍັງຕອນເພນນີ້? ຈັກ. ຈັກເນາະທຸກຄົນເນາະ. ປຽງກໍກິນ. ກິນຈັກ. ຍັງບໍ່ທັນໄດ້ກິນເຂົ້າເພນເພິ່ນວ່າເນາະ. ຍັງບໍ່ໄດ້ຫິວບໍ່ເດນີ້? ຍັງ. ຍັງເນາະ. ເປັນໃດຢານວດແມ່ເຖົ້າ ຍັງຫຼາຍຢູ່ບໍ່ ຢານວດແມ່ເຖົ້າ? ຫຼາຍ. ຍັງຫຼາຍຢູ່ເນາະທຸກຄົນ ພໍໄດ້ທາເນາະ. ທາໄປຫັ້ນແຫຼະ. ທາໄປເນາະ. ໂອ້ ທຸກຄົນເອີຍ ຢູ່ກັບແມ່ແບບຊີ້ເນາະ ເພາະວ່າທັງພໍ່ແມ່ຂອງນ້ອງເນາະ ແມ່ຂອງນ້ອງເສຍຊີວິດໄປແລ້ວເນາະທຸກຄົນເນາະ ຂະເຈົ້າໄດ້ຢູ່ແຕ່ກັບແມ່ຕູ້ສອງຄົນເນາະ ຢູ່ສອງຄົນແບບຊີ້ແຫຼະ. ບ່າວສັນຍາມາຕາມທາງກໍເລີຍເຫັນເຂົາເຈົ້າຂາຍກະໂພດເນາະ ກະຊື້ມາໃຫ້ແມ່ຕູ້ ເພິ່ນວ່າຢາກກິນອັນ ອີຫຍັງເກາະ? ຫໍ່ກາບ. ຫໍ່ກາບເນາະທຸກຄົນ ແຕ່ບໍ່ຮູ້ວ່າເພິ່ນຊິເຮັດແຊບຫຼືບໍ່. ຈັກ. ຄັນເຮັດກະເອົາໄວ້ໃຫ້ກິນແດ່ເດີແມ່ຕູ້ ຈັກຫໍ່ໜຶ່ງ ຢາກກິນລອງເບິ່ງອັນແມ່ຕູ້ເຮັດເນາະ ທຸກຄົນ ວ່າມັນຊິແຊບສ່ຳໃດ. ບ່າວສັນຍາກໍຢາກກິນລອງເບິ່ງເນາະ ເພາະວ່າແຕ່ເກົ່າທາງແມ່ເຖົ້າເພິ່ນເຮັດ ໜ້າຈະແຊບເນາະທຸກຄົນ ເພາະວ່າຄົນເກົ່າຄົນແກ່ເນາະ. ເຄີຍເຮັດຢູ່. ເຄີຍເຮັດຢູ່ແຕ່ກີ້. ໂອ້ ເຮົາຢາກກິນແບບວ່າສີມືເກົ່າໆຫັ້ນນະເນາະທຸກຄົນເນາະ ມັນຈະແຊບດີ. ນ້ອງດອນເຮັດເປັນບໍ່ນ້ອງດອນ? ເຮັດເປັນ. ຫໍ່ກາບໃດ? ໂອ້ໂທ້ ທາງນ້ອງເພິ່ນກໍເຮັດເປັນທຸກຄົນ ຈະຂະຫຍັນເນາະ. ອັນເຈົ້າເຮັດແບບຊີ້ເດີນ້ອງດອນ ເວລາແມ່ເຖົ້າຫໍ່ ແລ້ວກໍເຈົ້າກໍເຮັດອີກຫໍ່ໜຶ່ງ ເອົາໄວ້ໃຫ້ບ່າວສັນຍາກິນລອງເບິ່ງ ວ່າລະຫວ່າງອັນ ທາງນ້ອງດອນກັບແມ່ເຖົ້ານີ້ ໃຜຊິເຮັດແຊບເນາະທຸກຄົນເນາະ. ຢາກຮູ້ວ່າໃຜຊິເຮັດແຊບກວ່າກັນຫັ້ນນະ. ເຮັດເປັນອີ່ຫຼີຕິ? ບໍ່ໄດ້ຕົວະອ້າຍຕິ? ເຄີຍເຮັດຢູ່ກັບອ້າຍຫຼວງ. ໂອ້ ເຄີຍເຮັດຢູ່ແຕ່ກີ້ເພິ່ນວ່າເນາະ. ໂດຍ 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 ທຸກຄົນເນາະ. ອັນກາບມາຫັ້ນຈະໄວ້ໄດ໋ນ້ອງ. ຈະໄວ້ຄ່ອຍຈີກເນາະທຸກຄົນ ຢ້ານມັນຂາດເນາະ. ມັນຂາດແລ້ວຈະມັນຫໍ່ບໍ່ໄດ້ເນາະ ຈະມາຫໍ່ບໍ່ໄດ້ເນາະ ເວົ້າງ່າຍໆ. ໂອ້ ນີ້ແບບນຳແມ່ເຖົ້ານີ້ຈະງາມເດ້ແມ່ເຖົ້າ. ແຕ່ຢາກລອງເບິ່ງສີມືແມ່ຕູ້ເນາະທຸກຄົນ ກັບນ້ອງດອນເພິ່ນເນາະ ວ່າເພິ່ນຊິເຮັດແຊບຢູ່ບໍ່ເນາະ. ທາງນ້ອງດອນເພິ່ນວ່າເພິ່ນເຄີຍເຮັດເນາະທຸກຄົນ. ເຄີຍເຮັດກະມັນຢາກລືມເພິ່ນນະ. ຢາກລືມແລ້ວ. ໂອ້ ທາງນ້ອງເພິ່ນເຄີຍເຮັດນຳຊາວບ້ານເນາະທຸກຄົນເນາະ ເພິ່ນວ່າຢາກລືມແດ່ເນາະ ແຕ່ວ່າກໍບໍ່ເປັນຫຍັງເນາະ ເຮັດໃຫ້ແມ່ຕູ້ກິນຫັ້ນແຫຼະ ດີເນາະນ້ອງເນາະ. ມື້ນີ້ນ້ອງດອນກັບແມ່ຕູ້ວ່າຊິເຮັດແຊບໆ ທຸກຄົນເອີຍ. ເຄີຍກິນຢູ່ບໍ່ແມ່ເຖົ້າແຕ່ລະເທື່ອ ຫຼືວ່າບໍ່ໄດ້ເຄີຍກິນດົນແຫຼະ? ກິນຕັ້ງແຕ່ເຫິງພຸ້ນແຫຼະ. ໂອ້ ແຕ່ເຫິງເນາະທຸກຄົນເນາະ. ຄັນວ່າເຮົາບໍ່ໄດ້ຊື້ມານີ້ ເພິ່ນຈະບໍ່ໄດ້ກິນເນາະ. ຊື້ກິນ ຄັນຢາກ ແມ່ນ ທຸກຄົນເອີຍ ພໍໄດ້ກິນແຕ່ນຳຕະຫຼາດນ້ອຍຫັ້ນແຫຼະເນາະ. ໄດ້ກິນຕົວນັ້ນແຫຼະ ເຂົາມາຂາຍແລ້ວກໍຊື້ກິນ. ໂອ້ ໂດຍ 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 ທຸກຄົນເອີຍ. ລະພັນລະໄດ້ ຊອງ ຊື້ລະອັນສອງອັນກໍກິນອີ່ມ. ໂອ້ ບັດນີ້ແມ່ຕູ້ຈະໄດ້ນອນກັບຫຼານຕະຫຼອດເນາະ ເພາະວ່າມັນວິດງານປະຕິບັດທຳແລ້ວເນາະແມ່ຕູ້ເນາະ. ໂອ້ຍ ນອນ ຊັ້ນ ໂອ້ ນອນຄົນດຽວເນາະແມ່ຕູ້. ນອນຄົນດຽວມື້ນັ້ນ ໂອ້ຍ ເປັນຊິຢ້ານ ຢ້ານ. ຢ້ານບໍ່ແມ່ຕູ້? ຢ້ານ. ຢ້ານແລ້ວຢູ່ຄົນດຽວເນາະ. ຢ້ານ ຢ້ານ. ໂອ້ ມື້ນັ້ນໝາເຫົ່າ ໝາເຫົ່າ ແລະນ້ອງດອນເພິ່ນສ່ອງເບິ່ງລົດຖີບເພິ່ນ ຢ້ານໂຈນລັກເນາະທຸກຄົນ ເພາະວ່າບ່າວສັນຍາຍັງບໍ່ທັນໄດ້ຊື້ກະແຈມາໃຫ້ເນາະ. ໂຈນລັກ. ແມ່ນ ທາງ FC ກໍບອກມາຢູ່ວ່າໃຫ້ບ່າວສັນຍາຊື້ກະແຈລົດມາໃຫ້ນ້ອງດອນລັອກລົດຈັກກະຍານເພິ່ນແດ່ເດີວ່າ ວ່າບໍ່ໄດ້ເດ້ ຄັນໂຈນເອົາໄປກະເຂົາໄປແລກຫັ້ນແລກນີ້ ເຂົາກໍພໍໄດ້ກິນເດ້ເນາະແມ່ເຖົ້າ. ເທົ່າໃດເຂົາກໍເອົາ. ແມ່ນ ທຸກຄົນເນາະ ມັນຈະຫາຍາກເນາະ. ຢ້ານວ່າຄົນແມ່ຍິງແມ່ຍ່າເຂົາບໍ່ຢ້ານກໍມີເນາະ. ໂດຍ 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 ໂດຍ. ໂຕກໍບໍ່ ເຂົາບໍ່ຢ້ານ ໂຕບໍ່ມີຜູ້ຊາຍ. ແມ່ນ ທຸກຄົນ ແມ່ນເນາະ. ເຮົາຈະຊື້ກະແຈມາລັອກໃຫ້ນ້ອງເພິ່ນເນາະ ຈັກມື້ກ່ອນທຸກຄົນ. ຕອນນີ້ບ່າວສັນຍາກໍບໍ່ຢາກສະບາຍແດ່ ບັນຍາກາດມັນປ່ຽນ. ອັນນີ້ເພິ່ນກໍເອົາມາຫົວ. ໂດຍ ຄືຂອບກະເດິງເຄິ່ງແລ້ວ ແລະຍັງແຕ່ຊິສານໃໝ່ອີກບໍ່ ຫຼືວ່າເຊົາແມ່ຕູ້? ໝົດໃໝ່ແລ້ວ ຊິສານຝາແຖບເດີບາດນີ້. ໂອ້ ຊິສານຝາແຖບເຮືອນ. ເລົາຕອກແລ້ວກໍດິນ. ທຸກຄົນ ເພິ່ນຈະສານຝາແຖບ ໃສ່ຖານນີ້ແຫຼະ ເຮັດເຮືອນເນາະ. ມັນລົງໝົດແລ້ວ ເພາະວ່າອັນ ອັນນີ້ກໍມັນດົນແລ້ວເນາະແມ່ຕູ້ເນາະ. ໂອ້ຍ ດຽວມັນອັນຜຸມາແລ້ວ. ໂດຍ ໂດຍ ອັນນີ້ ໄດ້ເພກະໃຊ້ວ່າຊັ້ນແຫຼະ. ແມ່ນ ຢ້ານຝົນຟ້າ. ເພິ່ນຈະບໍ່ໄດ້ຢູ່ຫຼ້າເດ້ທຸກຄົນເນາະ ເພິ່ນຈະເຮັດຕະຫຼອດເນາະ. ເຮັດຢູ່ແລ້ວ. ຄືກະດົງເຄິ່ງນີ້ກະ ກະດົງພັດນີ້ກະຖ້າໄປຂໍເຂົ້າແລ້ວບາດນີ້ເນາະ. ໂອ້ຍ ໄປຂໍເຂົ້າແລ້ວ. ຖ້າຮອດໜ້າແຊງແລ້ວໄປຂໍເຂົ້າເນາະທຸກຄົນເນາະ. ໂອ້ຍ ເພື່ອມາລ້ຽງຫຼານນ້ອຍເນາະ ນ້ອງດອນ ລູກກຳພ້າເນາະທຸກຄົນເນາະ. ໃສໝາຫຼາຍບໍ່ນັ້ນ ນ້ອງດອນ ກິນສອງຄົນເບິ່ງ. ກະບໍ່ຫຼາຍປານໃດເນາະທຸກຄົນ. ຈັກຖ້ວຍນະນາງ? ຖ້ວຍໜຶ່ງ. ຖ້ວຍໜຶ່ງເນາະທຸກຄົນ ກິນສອງຄົນເນາະ. ເຈົ້າກໍເພື່ອຊິເຮັດກິນເນາະ ແຕ່ລະເທື່ອເນາະ. ໂອ້ຍ ເພື່ອຊິເຮັດກິນ ເພື່ອຊິເຮັດກິນທຸກຄົນ. ແຕ່ຕອນນີ້ສະບາຍໄປໜ້ອຍໜຶ່ງເນາະ ນ້ອງເພິ່ນມາແຕ່ເວັນເນາະ ໄດ້ລົດຖີບຈັກກະຍານແລ້ວ. ໂອ້ຍ ຈະປັ່ນມາແຕ່ເວັນທຸກຄົນເອີຍ. ດີໃຈ ປັ່ນມາແຕ່ເວັນແຫຼະ. ປັ່ນມາແຕ່ເວັນເນາະ. ມາຊ່ອຍແມ່ຢູ່ເຮືອນນີ້ແລ້ວ. ໂອ້ ເຮັດນັ້ນເຮັດນີ້ ໄລ່ງົວໄລ່ໝໍ. FC ວ່າໃຫ້ປູກຜັກ ໃຫ້ປູກຢູ່ບໍ່ແມ່ເຖົ້າ? ປູກກໍປູກຈັ່ງຊັ້ນແຫຼະ ພໍໄດ້ກິນເນາະ ພາສາຄົນເຖົ້າເນາະທຸກຄົນເນາະ. ໃສ່ແຈ່ວໃສ່ນັ້ນຫັ້ນແຫຼະ. ຄົນລາວບໍ່? ແມ່ນແລ້ວຄັບ ຄົນລາວ. ເຊົາເຈັບທ້ອງແລະເຈັບຫົວເຂົ່າ. ເຈັບຫົວເຂົ່າ. ໂອ້ ເຈັບຫົວເຂົ່ານີ້ບໍ່ໄດ້ດີຈັກເທື່ອແຫຼະ. ບໍ່ດີບໍ່ແມ່ຕູ້? ບໍ່ດີແຫຼະ ກະ ກະວ່າຫັ້ນ ຊິເຈັບຕະຫຼອດເລີຍບໍ່ ຈັ່ງວ່າບໍ່ດີ? ຄືຊິບໍ່ດີ ເຈັບຕະຫຼອດນີ້ແຫຼະ ຄັນບໍ່ວ່າເອົາໄຟປົວ. ໂອ້ ເຄີຍ ຈັ່ງຊິດີ. ເຈັບແຮງເນາະ. ໄປໄດ້ໄປຖ່າຍກາງຄ່ຳກາງຄືນ ໄປຖ່າຍຢູ່ໃສ? ບໍ່ໄດ້ຖ່າຍຈັກເທື່ອໃດ. ບໍ່ໄດ້ໄປ ກາງຄືນບໍ່ເຄີຍລຸກດອກ. ໂອ້ ບໍ່ເຄີຍລຸກເນາະທຸກຄົນເນາະ. ບໍ່ເຄີຍລຸກ ກາງເວັນ. ໂດຍ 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 ໂດຍ. ນອນແລ້ວ ນອນແລ້ວເນາະ. ນ້ອງດອນໄປອັດໄວ້ອັນນັ້ນ ແມງວັນຈັບ. ເອົາໄປເອົາ ນີ້ນະ ແນວອັດໄວ້ ແນວງຸ້ມເນາະທຸກຄົນເນາະ. ດີ ໃຈສ່ຳໃດນ້ອງດອນ FC ຊື້ຊົງຊື້ເສື້ອຊື້ລົດຖີບໃຫ້. ຕັ້ງໃຈຮຽນເດີບັດນີ້ນ້ອງເດີ ຕັ້ງໃຈຮຽນ ແລະມາແຕ່ເວັນ ມາເບິ່ງແມ່ເຖົ້າ ມາເບິ່ງແມ່ເຖົ້າ ຫຼືວ່າມາເບິ່ງແມ່ຕູ້ນີ້ເນາະທຸກຄົນເນາະ. ເພາະວ່າແມ່ຕູ້ເພິ່ນກະແຮງນັບມື້ແຮງເຈັບທຸກຄົນເອີຍ ແຮງເຈັບນັບມື້ ແຮງເຈັບຂຶ້ນນັບມື້ ເພາະວ່າດຽວນີ້ກໍອາຍຸ 84 ແລ້ວເນາະ. ປີໜ້າກໍ 85 ທຸກຄົນເນາະ. ປີຮືກໍ 86 ອາຍຸຂຶ້ນໄປເລື້ອຍໆເນາະ. ຫຼາຍໄປ ຫຼາຍໄປເນາະ. ອາຍຸຫຼາຍ ເພິ່ນວ່າຢາກເກີດເປັນເດັກນ້ອຍເດ້ທຸກຄົນເອີຍ. ກະວ່າເກີດຜິດຊາດບໍ່ແມ່ເຖົ້າ ເຈົ້າວ່າຫະ? ເກີດຜິດຊາດ ບ້ານເມືອງຈະເລີນພັດເຖົ້າ ເຖົ້າເນາະ ໄປບໍ່ໄດ້. ເອົາ ຄັນບ້ານເມືອງຈະເລີນກະເຮົາທຸກຢູ່ຈັ່ງຊີ້ ຊິເຮັດແນວໃດຊັ້ນ? ໄປນຳໝູ່ນຳຄູ່ຫັ້ນແຫຼະ. ໂອ້ ໄປແລ້ວກໍໄປ ຄັນວ່າອັນບໍ່ເຖົ້າ. ໂດຍ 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 ຄຳວ່າບໍ່ເຖົ້າ ໄປນຳໝູ່ນຳຄູ່ເນາະ. ໄປຫາຂຸດຂຽດຂຸດກົບໄປຈັ່ງຊັ້ນແຫຼະເນາະແມ່ເຖົ້າ. ໄປຊອກໆເຊັກໆ ແລ້ວໝູ່ພາໄປໃສກໍໄປ. ໂດຍ ໂດຍ ໂດຍ. ອັນນີ້ຄືໄປ ຄັນເຈັບຫົວເຂົ່າ ເຈັບຫົວເຂົ່າເນາະ ຢາກໄປຢາກຕາຍຢູ່. ຄັນບໍ່ເຈັບຫົວເຂົ່າເຖົ້າກໍໄປໄດ້ຢູ່. ອັນນີ້ມັນຄາເຈັບຫົວເຂົ່າ ຍ່າງໄປມັນພັດຂະໜຽວ. ໂດຍ ໂດຍ ໂດຍ. ໂຍບລົງບໍ່ໄດ້ ຈະເປັນອີຫຍັງ ກວາດໃຫ້ໝົດ. ຫຼານຊິເຮັດອັນອີຫຍັງແຫຼະ ຫໍ່ກາບໃຫ້ແມ່ເຖົ້າກິນ ຖຽງກັນຢູ່ຕະຫຼອດເນາະທຸກຄົນ. ເພາະວ່າທາງຫຼານເພິ່ນກໍຈັກເຄີຍເຮັດ ຈັກບໍ່ເຄີຍເຮັດແຫຼະເນາະທຸກຄົນ ແຕ່ວ່າຫຼານເພິ່ນວ່າເຮັດເປັນ. ຢາກເຮັດ ເຮັດ ແຕ່ທາງແມ່ເຖົ້າວ່າແມ່ເຖົ້າກໍເຮັດເປັນເນາະ. ກໍສຸດທ້າຍກໍສູ້ແມ່ເຖົ້າບໍ່ໄດ້ຫັ້ນແຫຼະເນາະແມ່ເຖົ້າເນາະ. ໃຫ້ຢາກເຮັດແລ້ວກໍເຮັດ. ແຕ່ວ່າຫຼານຢາກເຮັດກໍໃຫ້ຫຼານເຮັດເນາະແມ່ເຖົ້າ. ແຊບກໍກິນ. ໂດຍ ແຊບບໍ່ແຊບກໍກິນແຫຼະເນາະ. ກິນແຫຼະ. ອີກຕໍ່ໄປກໍມີແຕ່ຫຼານຫັ້ນແຫຼະຊິເຮັດໃຫ້ກິນແມ່ນບໍ່ແມ່ເຖົ້າ? ໂອ້ຍ ມີແຕ່ຫຼານແຫຼະ ເພາະວ່າເຖົ້າແຮງແລ້ວເນາະທຸກຄົນ. ເຖົ້າແຮງແລ້ວ ແຂ້ວຈົນບໍ່ມີ ເວົ້າງ່າຍໆເນາະ. ບໍ່ມີແຂ້ວ ບໍ່ມີແຂ້ວແລ້ວ ຫຍັງອີຫຍັງກໍບໍ່ໄດ້. ໂອ້ຍ ກິນແຫ້ງ ກິນອີຫຍັງກໍບໍ່ໄດ້. ເຂົາຊິມີແຕ່ແກງ. ໂດຍ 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 ໂດຍ. ອັນຈາກອັນອີຫຍັງແຫ້ງກໍກິນບໍ່ໄດ້ເດ້ ທຸບກິນ ເອົາຂຽງມາລໍຢູ່. ທຸບເອົາເນາະ ທຸບ. ໂອ້ ໂດຍ ໂດຍ ໂດຍ. ສະແດງວ່ານາງຂອງນາງເຂັມນີ້ຍຳບໍ່ໄດ້ເລີຍເດ້ເຈົ້າເນາະ. ໂອ້ຍ ບໍ່ໄດ້ແຫຼະ ອັນນັ້ນຢາກກິນເຂົ້າແຫ້ງໆ ວ້າຍ ກູໄດ້ຊິທັນກິນດູເອີຍວ່າ ກູຢາກຫຍັງກໍບໍ່ໄດ້. ແມ່ນ ກໍລອຍຫັ້ນກໍໜ້ອຍ. ແກງຂີ້ເຫຼັກໄດ້ຊິກິນໄດ້ແມ່ເຖົ້າ? ກິນຫັ້ນແຫຼະ ມັນອ່ອນຂີ້ເຫຼັກ ເຮົາວ່າອັນໃສມັນກິນບໍ່ໄດ້. ໂອ້ ໂດຍ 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 ໂດຍ. ມື້ນີ້ຖ້າກິນຝີມືນ້ອງດອນເນາະແມ່ເຖົ້າເນາະ. ວ່າຊິເຮັດແຊບສ່ຳໃດທຸກຄົນເນາະ ຫຼານເຮັດໃຫ້ຍາຍກິນເນາະ ແຕ່ບໍ່ຮູ້ວ່າຊິແຊບສ່ຳໃດ. ກວາດລົງໃຫ້ມັນ ຫຼານເພິ່ນວ່າຫຼານເພິ່ນເຮັດໄດ້ເນາະ ແຕ່ທາງແມ່ຕູ້ກໍ ໂອ້ຍ ດີໃຈ ຊິກິນຂອງຫຼານລອງເບິ່ງ. ເອົ້າ ໄດ້ກິນແລ້ວຫຼານເຮັດ ແຕ່ເກົ່າລາວກໍເຮັດພາກິນຢູ່ບໍ່ແມ່ເຖົ້າ? ໃຜ? ນີ້ແຫຼະ ນ້ອງດອນນີ້ແຫຼະ. ມັນບໍ່ໄດ້ເຮັດແຫຼະ ມັນເຮັດດຽວນີ້ແຫຼະ. ໂອ້ ໂດຍ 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 ເຮົາເຮັດຢູ່ ແຕ່ເກົ່າຈະເຮັດບໍ່ໄດ້ກິນເນາະ ທຸກຄົນເນາະ. ແມ່ເຖົ້າຍັງບໍ່ທັນໄດ້ຊິນສີມືເນາະ ເຮັດກິນກິນມັນເຮັດຢູ່ ເຮັດຫວານກິນມັນເຮັດດຽວນີ້ແຫຼະ. ເຮັດກິນ ເຮັດກິນຢູ່ເນາະແມ່ເຖົ້າເນາະ ເຮັດກິນຢູ່ ມັນເຮັດ ບາດມັນບໍ່ເຮັດມັນກໍບໍ່ເຮັດ. ແມ່ນທຸກຄົນ ຈັ່ງໃດກໍໃຫ້ນ້ອງເພິ່ນດູແລຍາຍຫັ້ນແຫຼະເນາະ ຍາຍເຖົ້າແຫຼະ. ແຕ່ກີ້ກໍຍາຍເອົາແຕ່ຍັງເລັກນ້ອຍແຂງແຮງພຸ້ນເນາະ. ເອີ ຄືພຸ້ນແຫຼະ ບາດນີ້ກະລ້ຽງຍາຍຄືນເນາະທຸກຄົນ. ໂອ້ ນ້ອງດອນກໍເຮັດເປັນເນາະ ສະແດງວ່າເຄີຍເຮັດອີ່ຫຼີນ້ອງດອນນີ້. ແມ່ເຖົ້າຈະຕັດເປືອກໃຫ້ເນາະທຸກຄົນ ຕັດໃບໃຫ້ເນາະ. ທາງນ້ອງດອນເນາະຈະເຮັດເນາະ ຈັ່ງໃດກໍເພິ່ນຄ່ອຍເປັນຄ່ອຍໄປຫັ້ນແຫຼະເນາະທຸກຄົນ ເພາະວ່າ ເພິ່ນຮຽນເຮັດນະ ຮຽນເຮັດເນາະ. ພໍ່ແມ່ບໍ່ຢູ່ນຳແຕ່ນ້ອຍໆພຸ້ນທຸກຄົນເອີຍ ໃຫຍ່ນຳແມ່ເຖົ້າເນາະ. ບາດສຸດທ້າຍເພິ່ນກໍເຮັດພາແມ່ເຖົ້າກິນ ນີ້ແຫຼະບຸນຄຸນເນາະແມ່ເຖົ້າເນາະ. ເອີ ເບິ່ງແມ່ແຮ່ງໄດ້ບຸນ. ໂດຍ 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 ເບິ່ງແມ່ເຖົ້າແຮ່ງໄດ້ບຸນ. ແມ່ນທຸກຄົນ ເພາະວ່າຊິເບິ່ງໃຜເນາະ ລ້ຽງໃຫຍ່ຈົນໃຫຍ່ເນາະ. ໂອ້ ຕອນເຈົ້າລ້ຽງຕອນຍັງນ້ອຍໆ ລຳບາກຂະໜາດເນາະແມ່ເຖົ້າເນາະ. ກໍຈະໄດ້ແຫຼະ ກໍຊິລ້ຽງແມ່ເຖົ້າກໍຊິບໍ່ ອັນນັ້ນຍ້ອນຊິບໍ່ໄດ້ແຫຼະ ບໍ່ໄດ້ເດ້ເນາະ. ແມ່ເບິ່ງ ບໍ່ງາມ ບໍ່ງາມກໍຢ່າມັນເນາະ. ຫຼານໃຫຍ່ແລ້ວກໍໃຫ້ຫຼານເຮັດໃຫ້ກິນເນາະແມ່ເຖົ້າ ເວົ້າງ່າຍໆເນາະ ໃຫ້ຫຼານເຮັດໃຫ້ກິນອີກ. ໂດຍ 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 ແຕ່ກີ້ ໂອ້ຍ ເນາະທຸກຄົນ ຈະລຳບາກແມ່ຕູ້ເພິ່ນເນາະ. ໂອ້ຍ ເວລາຫາຄົບຫາກິນຊິເຮັດແບບໃດຕອນຫຼານຍັງນ້ອຍ ໃຫ້ແມ່ຕູ້ເວົ້າສູ່ຟັງດູ. ຫາຄົບຫາກິນ ຫາຂຸດຂອກຂຸດຂຽດເດ້. ໂອ້ຍ ຫຼານປະນຳໃຜ? ປະນຳຊາວບ້ານ. ເອີ ປະນຳຊາວບ້ານນີ້ແຫຼະ. ຫາ ໂອ້ ເຮັດມັນຫຽງ ມັນກໍຂວ້ຳໝົດແຫຼະ ນ້ຳຫວານມັນ. ມັນມີນ້ຳອີກບໍ່ນ້ອງດອນ? ເປັນນ້ຳ. ໂອ້ ຈະມີນ້ຳເນາະທຸກຄົນເນາະ. ໂອ້ ທຸກຄົນເອີຍ ນ້ອງດອນເຮັດເນາະ ພາແມ່ຕູ້ກິນເນາະ. ຫຼາຍເຕີບເນາະ ໄດ້ຫຼາຍເຕີບ. ແມ່ຕູ້ເພິ່ນ ໂອ້ຍ ດີໃຈ ພໍໄດ້ກິນກັບເຂົ້າເນາະແມ່ຕູ້ເນາະ. ດີໃຈໄດ້ກິນກັບເຂົ້າ. ເອົາທຸກຄົນ ດຽວຖ້າລຸ້ນຄລິບໜ້າເນາະ. ຄລິບນີ້ບ່າວສັນຍາຊິໄດ້ເມືອກິນຢາອີກເນາະທຸກຄົນ ເພາະວ່າບໍ່ສະບາຍເນາະ ເປັນໄຂ້. ສະບາຍແຫຼະ ໜາວໆຮ້ອນໆ ບັນຍາກາດມັນປ່ຽນ. ເອົ້າ ທຸກຄົນ ຄລິບນີ້ເຮົາກໍຊິໄດ້ອຳລາພາຈາກ ຈາກພີ່ຈາກນ້ອງເນາະ. ຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີແມ່ເຖົ້າ. ສະບາຍດີ ສະບາຍດີ. ບາຍບາຍນ້ອງດອນ ບາຍບາຍ.